ສະບາຍດີ FC ທຸກຄົນ ຢູ່ໃນສັງຄົມນີ້ ມີແຕ່ເລື່ອງສາລະພັດເລີຍເດ້ທຸກຄົນ. ບໍ່ຈັກເລື່ອງດີ ບໍ່ຈັກເລື່ອງຮ້າຍ ບໍ່ຈັກເລື່ອງຂີ້ຄ້ານ ບໍ່ຈັກເລື່ອງຄົນດຸ ບໍ່ຈັກກຸ່ມໄວລຸ້ນຕັ້ງແກ້ງ 10K 5000 ພໍ່ແມ່ປະຊາຊົນເນາະ ຄືຢູ່ແຖວນະຄອນຫຼວງນະ ຄລິບໝໍຂີ້ຄ້ານ ແລ້ວກະຂີ້ຄ້ານຮອດລຸກໄປທຸລະຂອງຕົວເອງເນາະ. ອັນນີ້ກະ ໂອ້ຍ ສັງຄົມ ນອກນັ້ນກະຍັງມີອີກເນາະ ມີແນວໃດ ເລື່ອງເສິກຊິງຊາຍ ອັນນີ້ກະກຳລັງເປັນໄວຣັລຢູ່ ມະນຸດດາກງາມນີ້ ຫາແຕ່ເລື່ອງສ້າງຂຶ້ນເນາະທຸກຄົນເນາະ. ເອົາ ກະສະບາຍດີເດີທຸກຄົນເດີ ເພາະວ່າເລື່ອງຫຍັງຊິເກີດຂຶ້ນກະວິຈາລະນາໃນການຮັບຊົມວ່າຊັ້ນ. ກະຄືຂ່າວດັງລ່າສຸດເນາະ ທີ່ວ່າກັບມາເປັນຄວາມສົນໃຈອີກໃນສັງຄົມອອນລາຍເຮົາ ກະຄືເລື່ອງປຸ້ນຄຳແຫຼະເນາະ ປຸ້ນຄຳຮ້ານມາໄລເນາະ ຖືວ່າໄດ້ຈັບຄົນທີ່ປຸ້ນຄຳຫັ້ນແຫຼະເນາະ ຖືວ່າທາງການໄທເນາະ ໄດ້ນຳສົ່ງຜູ້ຕ້ອງຫາເນາະ ຖືວ່າໂຈນນັ້ນແຫຼະ ຖືວ່າກັບພັກພວກຢູ່ສີ່ຄົນເນາະ ແຕ່ວ່າຫາກະສົ່ງໄດ້ໜຶ່ງຄົນເນາະ ອັນນີ້ສາມຄົນນະກະຕ້ອງລໍອີກເນາະ ແຕ່ວ່າຍັງລໍການສືບສວນສອບສວນຢູ່ເນາະ. ເພິ່ນກະ ຄັນວ່າມັນໂຕນໄປພຸ້ນ ເພິ່ນກະຊິນຳໂຕທະຍອຍສົ່ງເນາະ ຫຼັງຈາກໄດ້ປາກຄຳລະອຽດເນາະ ທີ່ວ່າໂຈນນະໄປລີ້ໄພຢູ່ພຸ້ນເນາະ ຢູ່ທາງປະເທດໄທເນາະ ແຕ່ວ່າທາງເຈົ້າໜ້າທີ່ທາງໄທນະ ເພິ່ນກະເຮັດວຽກເນາະ ຖືວ່າມີຄວາມຮັດກຸມຫຼາຍເນາະ ໂດຍມີການປະສານກັບເຈົ້າໜ້າທີ່ທາງ ສປປ ລາວ ຄືແຂວງສະຫວັນນະເຂດຂອງເຮົານີ້ແຫຼະເນາະ ພາຍຫຼັງທີ່ວ່າມັນເກີດເຫດ ແຕ່ວ່າກະດີເນາະ ກະເປັນເລື່ອງດີເນາະ ທີ່ວ່າຈັບໂຈນໄດ້ ມາດຳເນີນຄະດີໄດ້ເນາະ. ຈຳນວນສ້ອຍທີ່ເສຍໄປນີ້ 300 ບາດພຸ້ນທຸກຄົນເອີຍ ຈຳນວນເງິນກະບໍ່ແມ່ນໜ້ອຍອີກບາດນີ້ 10 ປາຍກວ່າລ້ານເນາະ 10 ປາຍກວ່າລ້ານບາດທຸກຄົນ. ບາດນີ້ຊິແມ່ນເລື່ອງໝໍຂີ້ຄ້ານເນາະ ວ່າຂີ້ຄ້ານມັນຊິໄດ້ດີແນວໃດລະທຸກຄົນ. ມັນແບ່ງອອກເປັນສອງປະໂຫຍກເນາະ ແບ່ງເປັນສອງປະໂຫຍກ ແຕ່ວ່າປະໂຫຍກທີ່ວ່າເປັນສັບທີ່ວ່າຂີ້ຄ້ານ ແຕ່ດັງເນາະ ແຕ່ເປັນໄວຣັລເນາະ ອັນນີ້ແຫຼະ ໂຕເປັນໄວຣັລນີ້ຊິຈະເຮັດໃຫ້ຂີ້ຄ້ານນັ້ນຕັ້ງເຟສບໍ່ ຫຼືວ່າຢູທູບຂຶ້ນມານີ້ ຄົນຊິເຂົ້າໄປຕິດຕາມຫຼາຍເນາະ ກະເຮັດໃຫ້ຊ່ອງທາງການຫາເງິນຂອງຂີ້ຄ້ານນີ້ກະມີໂອກາດແຫຼະທຸກຄົນ. ແຕ່ວ່າໃນຄວາມເປັນຈິງບາດນີ້ ຄັນວ່າຂີ້ຄ້ານນະ ບໍ່ມີຄຳວ່າໄດ້ດັບໄດ້ດີເນາະທຸກຄົນ ບໍ່ມີຄຳວ່າລວຍເນາະ ມີແຕ່ຊິທຸກ ຄັນວ່າຂີ້ຄ້ານ. ໃຜຊິວ່າຄົນຂີ້ຄ້ານນັ້ນໄດ້ ອັນນີ້ກະເປັນຄຳຖາມເນາະທຸກຄົນເນາະ ຕັ້ງຄຳຖາມນຳກັນ ເບິ່ງນຳກັນເນາະ. ຕົ້ນຈຳປານີ້ຈະແມ່ນມັນງາມພຸ້ນ ແຕກອອກຄັກອີ່ຫຼີ. ນິກກີ້ຢາກກິນເຂົ້າອີກຫຼືບໍ່ ນິກກີ້? ຢາກຢູ່. ຫື? ໂອ້ຍ ກິນຫຼາຍແທ້. ໄປເລີຍແມ່ ໄປຢູ່ນຳແມ່ນະ ໄປເບິ່ງດູ ຈັ່ງໃດແມ່ຮ້ອງຫາບໍ່ເຫັນນະ. ຮະ? ອ້າວ ບໍ່ເຫັນແມ່ ແມ່ໄປໃສ? ອ້າວ ຄືບໍ່ນັ່ງຢູ່ຫັ້ນ? ຮ້ອນ. ບໍ່ມີແອເນາະ ມັນກໍຮ້ອນ. ແອຂຶ້ນພຸ້ນແລ້ວ ຄັນຢາກໄດ້ແອ. ແພງ. ເອີ ແພງ. ແພງບໍ່? ຊື້ຂຶ້ນໄປແລ້ວ ຕອນອັນນັ້ນລາວພາມາ ລູກພາມາ. ພາໃຜມາ? ອ້າວ ພາເຮົານີ້ແຫຼະມາ. ແມ່ສອນຕິດເປັນຫຍັງກໍບໍ່ຈື່ໄດ້. ແລ້ວຂຶ້ນຫ້ອງນີ້. ບາຍບາຍ FC ຊົມຄລິບຕໍ່ໄປ.